ຄົນນີ້ກໍຕົກຢູ່ປະມານ 7-8 ແສນພຸ້ນນະ ພີ່ນ້ອງເອີຍເນາະ ຄືວ່າ 80 ພັນ ກໍ 10 ຄົນກໍ 8 ແສນ ແລ້ວກໍຄ່າເອົາຊື່ເຂົ້າ ຄ່າເດີນເລື່ອງ ມັນກະອັນນີ້ ແຕ່ວ່າໃຫ້ເພິ່ນເວົ້າໂດຍລວມເດີອ້າຍເດີ ຄັນຄົນຊິເຮັດ ພາເຮົາໄປເຮັດຫັ້ນນະ. ໂດຍ. ໃຫ້ເພິ່ນເວົ້າໂດຍລວມເລີຍວ່າມັນຕົກທັງເບິດນະ ມັນຊິຕົກຢູ່ເທົ່າໃດ. ດຽວນ້ອງຊິແຈ້ງອັນວ່າເອື້ອຍເພິ່ນໄປ ເພາະວ່າເອື້ອຍເພິ່ນບອກໃຫ້ນ້ອງວ່າມາຖາມອ້າຍກັບເອື້ອຍ ແລ້ວກໍຖາມຄອບຄົວເຈົ້າແຫຼະວ່າຈັກຄົນຫັ້ນນະ ພີ່ນ້ອງເອີຍ. ແຕ່ວ່າມີແຕ່ວ່າເຮົາຖາມວ່າລູກເຮົາມີແປດຄົນ ທັງໝົດຄອບຄົວເຮົາມີ 10 ຄົນແຫຼະ ມູນລະຄ່າຄ່າໃຊ້ຈ່າຍນີ້ເທົ່າໃດ ຖາມເພິ່ນຫັ້ນນະ. ແລ້ວກໍຖາມໃຫ້ມັນລະອຽດຫັ້ນແຫຼະ ບາງເທື່ອແຫຼະ ແບບວ່າເຮົາຖາມບໍ່ລະອຽດແລ້ວ ບາງເທື່ອເຮົາໄປແລ້ວມັນຕ້ອງໄດ້ຍື່ນນັ້ນຍື່ນນີ້ ຄັນສົມມຸດວ່າເພິ່ນເວົ້າວ່າ 10 ຄົນເຈົ້າ 5 ລ້ານນີ້ ເຮົາກໍມາວາງບາດດຽວ 5 ລ້ານໃຫ້ເພິ່ນເດີນເລື່ອງເຮັດໃຫ້ເຮົາຢ່າງດຽວ ທີ່ເຫຼືອເພິ່ນຮັບຜິດຊອບເບິດເລີຍແມ່ນບໍ່? ເຮົາລໍແຕ່ເອົາໃບອັນນັ້ນຢ່າງດຽວ. ຄັນສົມມຸດວ່າມັນແບບວ່າເພິ່ນເວົ້າ ຄົນນີ້ຫົວລະ 2 ແສນ ນູ້ນນີ້ນັ້ນແຫຼະ ບາງເທື່ອນີ້ຄ່າຖ່າຍຮູບຄ່າຫຍັງເພິ່ນຕ້ອງໃຫ້ເຮົາອອກເອງແມ່ນບໍ່? ມັນກໍຊິຫຍຸ້ງຍາກຕົວນັ້ນອີກ. ຄັນສົມມຸດເພິ່ນເວົ້າວ່າທຸກຢ່າງລວມເບິດເສັດເລີຍນີ້ ຕົກຢູ່ປະມານ 5 ລ້ານ ຫຼື 6 ລ້ານ ກໍເຮົາຊິໄດ້ຮູ້ບາດດຽວເລີຍວ່າເຮົາຈ່າຍບາດດຽວໄດ້ຈົບ ເຮົາຈັ່ງໄດ້ແບບວ່າຖຽງເພິ່ນໄດ້ຫັ້ນແຫຼະ ເວົ້າງ່າຍຊະ. ສົມມຸດວ່າມາແລ້ວພາໄປ ຈັກໜ້ອຍບັດຄ່າຖ່າຍຮູບເດີ 8 ແສນ ຈັກໜ້ອຍ ແມ່ນບໍ່ລະອ້າຍ? ມັນຫຼາຍຢ່າງຫຼາຍແນວນີ້ ມັນຊິຍາກ ພີ່ນ້ອງເອີຍ. ເອົາ ສະບາຍດີເດີ ໂດຍ ສະບາຍດີພີ່ນ້ອງເອີຍເນາະ. ໂທ້ ເປີດຄລິບມາມື້ນີ້ພໍ້ໜ້າພໍ້ຕາກັນໝົດທຸກຄົນ. ຫຍັບໄປອີກນາງ ຊິນັ່ງນຳແດ່. ໂອ້ ຄືງາມແທ້ມື້ນີ້ ອາບນ້ຳຍັງ? ອາບແລ້ວ. ໄຄຢູ່ຊັ້ນນະເນາະ ຍັງວ່າບໍ່ທັນໄດ້ອາບນ້ຳນະ. ເຫັນຄັກຢູ່ບໍ່ໄດ້ ປັບໃຫ້ແດ່ເດີ. ໂດຍ ເອົາ ພີ່ນ້ອງເນາະ ກາບສະບາຍດີ ແລະ ສະຫວັດດີພີ່ນ້ອງ FC ເບິດສູ່ຜູ້ສູ່ຄົນ ມາພົບມາພໍ້ກັນມື້ນີ້ກໍຢູ່ກັບພໍ່ນ້ອງນ້ຳ ແມ່ນ້ອງນ້ຳ ແລະກໍນ້ອງນ້ຳເອງ ພີ່ນ້ອງເອີຍ. ເພາະວ່າມີທາງເອື້ອຍໃຫຍ່ໃຈດີເພິ່ນໃຫ້ລຸງມາຖາມ ຖາມພໍ່ຖາມແມ່ນ້ອງນ້ຳນີ້ແຫຼະ ແລ້ວກໍຖາມຄອບຄົວນ້ອງນ້ຳນີ້ມີຈັກຄົນ ທັງເບິດທັງມວນນະ ມີຈັກຄົນເອື້ອຍ? 10 ຄົນ 10 ຄົນນີ້ ບັດທີນີ້ແຫຼະ ຄັນສົມມຸດວ່າເຮັດສຳມະໂນຄົວນີ້ ມັນຊິຕົກຢູ່ເທົ່າໃດ? ຈັກ ຍັງບໍ່ໄດ້ຖາມເຂົາ. ຍັງບໍ່ໄດ້ຖາມເຂົາ. ແມ່ນ. ເພາະວ່າທາງເອື້ອຍເພິ່ນນະ ໂທມາຫາລຸງມື້ເຊົ້ານີ້ ລາວບອກວ່າ ເຮີມເອີຍ ໄປຖາມພໍ່ແມ່ຂອງນ້ອງນ້ຳແດ່ເດີວ່າ ເອື້ອຍເຮັດສຳມະໂນຄົວໃຫ້ລາວນັ້ນ ມັນຊິຕົກຢູ່ເທົ່າໃດ ລາວວ່າ ເພາະວ່າມັນຕ້ອງເອົາເຂົ້າເບິດສູ່ຄົນ ພີ່ນ້ອງເອີຍ ເພາະວ່າລູກອ້າຍແປດຄົນເນາະ. ແມ່ນ. ແປດຄົນ ທັງພໍ່ທັງແມ່ເປັນ 10. ແມ່ນ. 10 ຄົນນີ້ກະຫົວໜ້າຄອບຄົວນີ້ຄືພໍ່ນ້ອງນ້ຳກັບແມ່ນ້ອງນ້ຳ ແລ້ວກໍລອງລົງມາຄືອາດຳ ອັນນັ້ນນ້ອງນ້ຳ ແລ້ວກໍນ້ອງໆເພິ່ນລົງມາເລີຍ. ຄຳວ່າສົມມຸດວ່າຫົວໜຶ່ງ 2 ແສນນີ້ກະ 10 ຄົນນີ້ມັນກໍຕົກຢູ່ 2 ລ້ານ ແລະຄ່ານ້ຳຄ່າໃນເພິ່ນຍັງບໍ່ທັນໄດ້ໄລ່ຕົວນີ້ນະເນາະ. ໂດຍ. ຄິດວ່າຢູ່ບ້ານນີ້ຄິດວ່າປະມານເທົ່າໃດອ້າຍ ເພິ່ນວ່າອັນນີ້ນີ້? ຈັກ ຍັງບໍ່ໄດ້ຕົກລົງນຳເຂົາ. ຍັງບໍ່ໄດ້ຖາມເພິ່ນ. ແມ່ນ. ແຕ່ຖາມບໍ່ມີເງິນ. ແລ້ວບັດນີ້ນີ້ ໃບນຳໃຊ້ອ້າຍມີບໍ່? ໃບນຳໃຊ້ຄອບຄົວຫັ້ນນະ. ບໍ່ມີ. ບໍ່ມີ. ແມ່ນ. ມັນບໍ່ມີກະຄືເຮົາກໍຕ້ອງເອົານາຍບ້ານນີ້ໄປຢືນຢັນອີກເດ້ນີ້ເນາະ. ໂດຍ. ໄປຢືນຢັນຢູ່ເມືອງເດ້ພີ່ນ້ອງເອີຍ. ສົມມຸດວ່າເຮົາເຮັດສຳມະໂນຄົວນີ້ ມັນຕ້ອງໄປເຮັດຢູ່ເມືອງ ໃຫ້ເມືອງອອກໃຫ້ ຫຼືວ່າແນວໃດ ລຸງກໍບໍ່ຮູ້. ແຕ່ວ່າຢູ່ໃນບ້ານນີ້ ສ່ວນຫຼາຍນີ້ເພິ່ນລົງມາເຮັດ ຫຼືເຮົາໄປເຮັດເອງ? ເຮົາໄປເຮັດເອງແຫຼະ. ໄປເຮັດຢູ່ໃນເມືອງເຊໂປນນີ້ເນາະ. ໂດຍ. ແຕ່ວ່າມັນຕ້ອງມີຄົນນຳໄປເນາະ. ແມ່ນ. ໂດຍ ຄັນຖາມນີ້ ຖາມໃຜ? ຖາມນາຍບ້ານ ຫຼືຖາມໃຜອ້າຍ? ຖາມຜ່ານນາຍບ້ານ ຖາມ ກຸ່ມ ປກສ ອັນນີ້ແຫຼະ ປກສ ບ້ານນີ້ແຫຼະ. ໂດຍ ຄືແບບວ່າທາງເອື້ອຍເພິ່ນນະ ຢາກໃຫ້ເອື້ອຍກັບອ້າຍມີສຳມະໂນຄົວຕົວເລກນະ ເວລາເສຍປະກັນສັງຄົມໃຊ່ໄໝ? ເສຍຈັ່ງໃດຊະ? ຂໍອະນຸຍາດຖາມ. ບໍ່ຈັກຄືກັນ. ເອົາ ປະກັນສັງຄົມເວລາມີຄົນເສຍຊີວິດນີ້ນັ້ນນະ ອ້າຍ ຊຸມອ້າຍໄດ້ເສຍບໍ່? ເສຍຢູ່. ເອົາ ເຮົາມີສຳມະໂນຄົວໄດ້ເສຍ ຊຸມອ້າຍເສຍແບບໃດຊະ? ເສຍແບບເສຍ 10 ພັນນັ້ນແຫຼະ ແບບປ້ອງກັນໄພນະ. ປ້ອງກັນໄພແຫຼະ ອັນນັ້ນແຫຼະ ປະກັນຄົບ ອັນນັ້ນແຫຼະ 10 ພັນ. 10 ພັນ. ແມ່ນ. ແຕ່ວ່າເຮົາມີສຳມະໂນຄົວ ເພິ່ນກໍໃຫ້ເຂົ້າໃນນັ້ນກໍໄດ້ບໍ່? ໄດ້. ອໍ ຄືໃນບ້ານເພິ່ນຮູ້ເນາະ. ແມ່ນ. ເວລາເຮົາໄປເສຍແລ້ວ ໃຜເສຍແດ່ ເພິ່ນກໍຈົດໄວ້ຊີ້ເນາະ. ແມ່ນ ຈົດ. ແຕ່ວ່າເວົ້າງ່າຍໆກໍຄື ສົມມຸດວ່າ ມັນເປັນເລື່ອງໃຫຍ່ໆນະ ພີ່ນ້ອງເອີຍ. ຍົກຕົວຢ່າງແບບວ່າເຈັບເປັນເອັນອຸ່ນເຂົ້າໂຮງໝໍນີ້ ເພິ່ນກໍຕ້ອງຫາບັດສຳມະໂນຄົວແມ່ນບໍ່ອ້າຍ? ແມ່ນ. ເພາະວ່າສົມມຸດວ່າເຮົາບໍ່ມີສຳມະໂນຄົວ ສົມມຸດວ່າຄ່າຮັກສາ 5 ລ້ານ ເພິ່ນກໍໃຫ້ເຮົາຈ່າຍ 5 ລ້ານ. ແມ່ນ. ຄັນສົມມຸດວ່າເຮົາເປັນຄົນລາວ ມີສຳມະໂນຄົວ ມີຕົວເລກຮຽບຮ້ອຍແລ້ວ ຈາກຊິຈ່າຍ 5 ລ້ານ ມັນກໍເຫຼືອເຄິ່ງໜຶ່ງ ຫຼືວ່າບາງເທື່ອກໍຊິເສຍ 2 ລ້ານ 3 ລ້ານ ເພິ່ນກໍຊ່ອຍໄປຊີ້ນະ. ມັນກໍມີປະໂຫຍດຕໍ່ເຮົາຫຼາຍ ອັນນີ້ ຕົວນີ້ນີ້ຄືແບບວ່າ ແມ່ນ ສົມມຸດວ່າໄປໂຮງໝໍເນາະ ສົມມຸດໄປໂຮງໝໍນີ້ ສິ່ງແລກເພິ່ນຕ້ອງຖາມຫາຄືຫຍັງ? ສຳມະໂນຄົວ. ແມ່ນ. ແມ່ນບໍ່ລະ? ແມ່ນ. ສົມມຸດວ່າມີສຳມະໂນຄົວແລ້ວນີ້ ເພິ່ນກໍຮູ້ແລ້ວວ່າເຮົາເປັນຄົນລາວໂດຍກຳເນີດລ້ານເປີເຊັນລະ ເພິ່ນກໍຊ່ອຍເຮົາ ລັດຖະບານ. ຄືຊຸມື້ນີ້ ສົມມຸດວ່າເຈັບເປັນເອັນອຸ່ນລົງໄປໂຮງໝໍແຂວງເນາະ ໂຮງໝໍແຂວງກໍບາງເທື່ອນະ 10 ລ້ານ 10 ປາຍລ້ານ ເພິ່ນກໍຍັງບໍ່ໄດ້ຄິດນຳເຮົາຈັກກີບ ມີແຕ່ວ່າຄ່າຢູ່ຄ່າກິນເຮົາຊື່ນະ. ແມ່ນ. ເພາະວ່າເພິ່ນຊ່ອຍ ຊຸມື້ນີ້ພີ່ນ້ອງເອີຍ ເພິ່ນຊ່ອຍ ບາງເທື່ອເພິ່ນກໍຖືວ່າແທບຈະທຸກຢ່າງ ນອກເໜືອທີ່ແບບວ່າຢາໂຕໃດທີ່ໃນໂຮງໝໍບໍ່ມີແຫຼະ ເຮົາຕ້ອງໃຊ້ຢາໂຕນັ້ນນະ ເຮົາຕ້ອງໄປຊື້ຢູ່ຂ້າງນອກ ຕ້ອງເງິນເຮົາເອງ. ຄັນຢາຢູ່ໃນໂຮງໝໍ ເຮົາໄປເບີກໄປຈ່າຍເອົາຢູ່ໃນຫັ້ນນະ ຄືບໍ່ໄດ້ເສຍເງິນກັບເລື່ອງການດູແລໂນ່ນນີ້ນັ້ນນະ ພີ່ນ້ອງ. ມັນກໍບໍ່ໄດ້ວ່າອັນນີ້ ແຕ່ກີ້ນະແມ່ນຢູ່ ແຕ່ສະໄໝ 20 ປາຍປີທີ່ຜ່ານມານີ້ ເຮົາຕ້ອງຈ່າຍເອງ ແຕ່ຊຸມື້ນີ້ລັດຖະບານເພິ່ນອອກມາຊ່ອຍເຫຼືອ. ຄືຍົກຕົວຢ່າງແບບນີ້ ສົມມຸດວ່າເອື້ອຍສົມອ້າຍເປັນນີ້ ເຮົາໄປໂຮງໝໍນີ້ ເຮົາກໍຕ້ອງຈ່າຍເອງເດ້ນີ້ ແມ່ນບໍ່? ແມ່ນ. ເຮົາກໍຕ້ອງຈ່າຍເອງ ເພາະວ່າສຳມະໂນຄົວຕົວເລກເຮົາບໍ່ມີ ໃບນຳໃຊ້ກໍບໍ່ໄດ້ມີບໍ່? ບໍ່ມີ. ໃບຢືນຢັນນາຍບ້ານອີ່ຫຍັງຊີ້ກໍບໍ່ມີ? ບໍ່ມີ. ເອົາ ຊຸມອ້າຍຢູ່ແບບໃດຊະ ຢູ່ຈົນວ່າຊຸມື້ນີ້? ຢູ່ໃນນີ້ແລ້ວ. ຮະ? ຢູ່ໃນນີ້ແຫຼະ. ໄປພິເສດແລ້ວນະ. ເວົ້າງ່າຍໆວ່າ ຢູ່ໃນບ້ານສະກີຢູ່ ແຕ່ວ່າບໍ່ມີຊື່ໃນລູກບ້ານໃນບ້ານສະກີ. ມີບໍ່ຊື່ໃນລູກບ້ານສະກີ? ມີ. ມັນມີ ມັນເຂົ້າໄດ້ຈັ່ງໃດບໍ່ ເພາະມີສຳມະໂນຄົວ? ເຂົາແບບນັ້ນແຫຼະ ພີ່ນ້ອງ ແບບພີ່ນ້ອງ ພີ່ນ້ອງຢືນຢັນ. ເອີ ພີ່ນ້ອງຢືນຢັນນັ້ນແຫຼະ. ພີ່ນ້ອງຢືນຢັນເອົາວ່າອັນນີ້ເປັນພີ່ນ້ອງເຮົາ ລູກຫຼານບ້ານນີ້ເນາະ. ແມ່ນ. ແຕ່ເວົ້າງ່າຍວ່າ ຄືແບບວ່າ ຄັນວ່າໄລ່ເປັນຄວາມເປັນຈິງໃນແບບວ່າຖືກຕ້ອງຕາມກົດໝາຍນີ້ ຄືແບບວ່າ ສົມມຸດວ່າມັນເກີດຫຍັງຂຶ້ນໃນບ້ານເຮົານີ້ ເຮົາບໍ່ມີສຳມະໂນຄົວ ແລະ ບໍ່ມີບ້ານຢືນຢັນຢູ່ນີ້ ມັນຄ່ອນຂ້າງຍາກນະ ແບບວ່າເຮົາຕ້ອງເຮັດໄວ້. ຕົວນີ້ມັນສຳຄັນພີ່ນ້ອງເອີຍ ມັນສຳຄັນຕົງທີ່ວ່າ ສົມມຸດວ່າເຮົາໄປເຮັດເນາະ ເຮົາເປັນລູກບ້ານບ້ານສະກີ ຢູ່ໃນຫັ້ນມັນມີທຸກຢ່າງ ສຳມະໂນຄົວມັນຂຽນລົງເບິດທຸກຢ່າງລະ ເຮົາສາມາດແບບວ່າ ຄັນສົມມຸດເປັນຫັ້ນເປັນນີ້ມາ ສົມມຸດວ່າ ເອົາ ເວົ້າຂໍໂທດນຳ ບາງເທື່ອຄົນຊັງເຮົາຊີ້ເນາະ ເວົ້າວ່າອ້າຍເປັນປອບນີ້ ເອົ້າ ແມ່ນ ເຂົາເຈົ້າສາມາດໄລ່ໃຫ້ອອກໄດ້ຈາກບ້ານໄດ້ເລີຍເດ້ ແມ່ນບໍ່ລະເອື້ອຍ? ແມ່ນ ເພາະວ່າບາງເທື່ອຄົນມັນບໍ່ຖືກກັນ ເວົ້າຂໍໂທດນຳພີ່ນ້ອງເອີຍ. ແມ່ນ ບາດທີນີ້ບັດເຕັມບ້ານເພິ່ນກໍຂັດບໍ່ໄດ້ ເພາະວ່າເຮົາບໍ່ມີສຳມະໂນຄົວຕົວເລກ. ຄັນສົມມຸດວ່າ ເອົ້າ ຄັນສົມມຸດວ່າເພິ່ນໄລ່ນີ້ ຄືຊາວບ້ານລວມຕົວກັນເວົ້າໃສ່ຮ້າຍເຮົາຊະ ເວົ້າງ່າຍໆຊະ ຢາກໃຫ້ເຮົາອອກຈາກບ້ານນີ້ ເພິ່ນກໍໄລ່ເຮົາໜີ ສາມາດໄລ່ເຮົາໜີໄດ້ເລີຍ. ຖ້າສົມມຸດວ່າເຮົາມີສຳມະໂນຄົວຕົວເລກແລ້ວນີ້ ຄັນເຮົາບໍ່ໄດ້ເປັນ ເຮົາຍັງແບບວ່າຢືນຢັນໄດ້ ໃຫ້ນາຍບ້ານມາຖົກຖຽງຊ່ອຍ ເວົ້າງ່າຍໆຊະ. ແຕ່ອັນນີ້ນີ້ ເອື້ອຍລາວກັບອ້າຍລາວກໍແມ່ນຢູ່ຄົນ ອ້າຍລາວເກີດຢູ່ບ້ານນີ້ ແຕ່ວ່າສຳມະໂນຄົວບໍ່ໄດ້ເຮັດໄວ້ ເວົ້າງ່າຍວ່າມີແຕ່ພີ່ນ້ອງຊື່ໆ ພໍ່ແມ່ຊື່ ເວົ້າງ່າຍຊະ. ເອົ້າ ແບບວ່າຄືຫຼາຍຄົນນີ້ ມັນກໍບໍ່ມີຫຼາຍຢູ່ວ່າສຳມະໂນຄົວ. ແມ່ນ ມີຫຼາຍແຫຼະ. ບ້ານເລກທີ່ອ້າຍບໍ່ໄດ້ມີໃນນີ້ເນາະ? ບ້ານເລກທີ່ມີບໍ່? ມີ. ບ້ານເລກທີ່ອ້າຍມີຢູ່ບໍ່ຊະ? ມີ. ມີບໍ່? ແມ່ນ. ເອີ ອັນແຜ່ນສີຟ້າໆນະ. ເອີ. ເອົາ ມັນຄືອອກໄດ້ອ້າຍ? ເຂົາອອກໃຫ້ໄດ້ບໍ່? ໄດ້ແລ້ວ. ເອີ. ແຕ່ເຮົາຄົນໃນບ້ານນອກ. ເອີ ໂດຍ ບ້ານເລກທີ່ ບ້ານເລກທີ່ອ້າຍເອງນີ້ເນາະ. ແມ່ນ. ເອີ ອອກໄດ້ເນາະ. ເວົ້າງ່າຍໆກໍຄື ລາວມາຫຍັງນະ? ມາຫຼິ້ນ. ເອີ ມາແຕ່ວຽກແລ້ວ. ໂດຍ ມີແຕ່ວ່າໃຫ້ອ້າຍໄປຖາມເປັນທຸລະໃຫ້ເຮົາແດ່ເດີ. ໂດຍ. ໄປຖາມວ່າເຮັດສຳມະໂນຄົວນີ້ ອ້າຍກໍແຈ້ງໄປເລີຍວ່າຄອບຄົວອ້າຍມີ 10 ຄົນ. ໂດຍ. ມັນຊິຖືກເທົ່າໃດ ແລ້ວຊິໄດ້ແຈ້ງເອື້ອຍເພິ່ນ ເອົາແບບ ອ້າຍຈົບຈາກນີ້ ອ້າຍກໍໄປຖາມເບິ່ງນາຍບ້ານນະ ໄປຖາມນາຍບ້ານ ເພິ່ນຊິບອກເຮົາດອກ. ໂດຍ. ເພິ່ນຊິບອກວ່າ ເອີ ສົມມຸດວ່າຄ່າອອກຫົວມັນນີ້ເທົ່າໃດ ພີ່ນ້ອງເອີຍ ແຕ່ວ່າເລື່ອງເອົາລູກເຂົ້າແຕ່ລະຄົນ ແຕ່ລະຄົນນະ ມັນຊິຖືກຫົວໜຶ່ງເທົ່າໃດ ຊື່ໜຶ່ງຫັ້ນແຫຼະ ເວົ້າງ່າຍໆ ບໍ່ແມ່ນຫົວດອກ ຊື່ໜຶ່ງ ສົມມຸດວ່າເອົານ້ອງນ້ຳ ແມ່ນ. ເອົານ້ອງນ້ຳເຂົ້າ ນ້ອງອາດຳເຂົ້າຊີ້ນະ ມັນຊິຖືກຫົວໜຶ່ງເທົ່າໃດ ເພາະມັນແຕ່ລະຄົນນະ ຄອບຄົວໃຜ ແມ່ນ ແມ່ນ ແຕ່ລະລາຍຊື່ ແລ້ວຄືນ້ອງນ້ຳອີ່ຫຍັງຊີ້ກໍຕ້ອງມີບໍ່ ຮູບຕິດ? ບໍ່ມີ. ບໍ່ມີ. ໂດຍ. ກໍຕ້ອງມີຮູບ ພີ່ນ້ອງເອີຍ ສົມມຸດວ່າອາດຳ ແລ້ວກໍເອື້ອຍອ້າຍລາວ ແລ້ວກໍນ້ອງນ້ຳ ຄົນທີ່ວ່າເລີຍ 18 ປີຂຶ້ນໄປນີ້ ມັນຕ້ອງມີຮູບຕິດເບິດແຫຼະ ແຕ່ວ່າມັນສະໄໝນີ້ນະ ເຂົາໃຫ້ຕິດເບິດສູ່ຄົນແຫຼະ ຄອບຄົວໃຫຍ່. ຕັດມາເອົາຕາຍຢູ່. ຢູ່ກັນສາມສີ່ຄົນ ຟັງເຂົ້າໃຈສາມຄົນ ລຸງບໍ່ເຂົ້າໃຈ ພີ່ນ້ອງເອີຍ ເນາະ ມຶນຕຶບ ຈັກເວົ້າອີ່ຫຍັງ. ແຕ່ວ່າກໍຕ້ອງໄປຖ່າຍ ເພື່ອຖ່າຍຮູບຖ່າຍຫຍັງນີ້ແພງເຕີບ ພີ່ນ້ອງເອີຍ ຮູບນີ້ກໍໂລໜຶ່ງນີ້ເພິ່ນຄິດຢູ່ປະມານ 120,000 ຄັນເຮົາເອົາເຄິ່ງໂລຫົກໃບນີ້ກໍປະມານ 70-80 ພັນນີ້ແຫຼະ ກໍ 10 ຄົນນີ້ກໍຕົກຢູ່ປະມານ 7-8 ແສນພຸ້ນນະ ພີ່ນ້ອງເອີຍເນາະ ຄືວ່າ 80 ພັນ ກໍ 10 ຄົນກໍ 8 ແສນ ແລ້ວກໍຄ່າເອົາຊື່ເຂົ້າ ຄ່າເດີນເລື່ອງ ມັນກະອັນນີ້ ແຕ່ວ່າໃຫ້ເພິ່ນເວົ້າໂດຍລວມເດີອ້າຍເດີ ຄັນຄົນຊິເຮັດ ພາເຮົາໄປເຮັດຫັ້ນນະ. ໂດຍ. ໃຫ້ເພິ່ນເວົ້າໂດຍລວມເລີຍວ່າມັນຕົກທັງເບິດນະ ມັນຊິຕົກຢູ່ເທົ່າໃດ. ດຽວນ້ອງຊິແຈ້ງອັນວ່າເອື້ອຍເພິ່ນໄປ ເພາະວ່າເອື້ອຍເພິ່ນບອກໃຫ້ນ້ອງວ່າມາຖາມອ້າຍກັບເອື້ອຍ ແລ້ວກໍຖາມຄອບຄົວເຈົ້າແຫຼະວ່າຈັກຄົນຫັ້ນນະ ພີ່ນ້ອງເອີຍ. ແຕ່ວ່າມີແຕ່ວ່າເຮົາຖາມວ່າລູກເຮົາມີແປດຄົນ ສົມມຸດຄອບຄົວເຮົາມີ 10 ຄົນແຫຼະ ມູນລະຄ່າຄ່າໃຊ້ຈ່າຍນີ້ເທົ່າໃດ ຖາມເພິ່ນຫັ້ນນະ. ແລ້ວກໍຖາມໃຫ້ມັນລະອຽດຫັ້ນແຫຼະ ບາງເທື່ອແຫຼະ ແບບວ່າເຮົາຖາມບໍ່ລະອຽດແລ້ວ ບາງເທື່ອເຮົາໄປແລ້ວມັນຕ້ອງໄດ້ຍື່ນນັ້ນຍື່ນນີ້ ຄັນສົມມຸດວ່າເພິ່ນເວົ້າວ່າ 10 ຄົນເຈົ້າ 5 ລ້ານນີ້ ເຮົາກໍມາວາງບາດດຽວ 5 ລ້ານໃຫ້ເພິ່ນເດີນເລື່ອງເຮັດໃຫ້ເຮົາຢ່າງດຽວ ທີ່ເຫຼືອເພິ່ນຮັບຜິດຊອບເບິດເລີຍແມ່ນບໍ່? ເຮົາລໍແຕ່ເອົາໃບອັນນັ້ນຢ່າງດຽວ. ຄັນສົມມຸດວ່າມັນແບບວ່າເພິ່ນເວົ້າ ຄົນນີ້ຫົວລະ 200,000 ນູ້ນນີ້ນັ້ນແຫຼະ ບາງເທື່ອນີ້ຄ່າຖ່າຍຮູບຄ່າຫຍັງເພິ່ນຕ້ອງໃຫ້ເຮົາອອກເອງແມ່ນບໍ່? ມັນກໍຊິຫຍຸ້ງຍາກຕົວນັ້ນອີກ. ຄັນສົມມຸດເພິ່ນເວົ້າວ່າທຸກຢ່າງລວມເບິດເສັດເລີຍນີ້ ຕົກຢູ່ປະມານ 5 ລ້ານຫຼື 6 ລ້ານ ກໍເຮົາຊິໄດ້ຮູ້ບາດດຽວເລີຍວ່າເຮົາຈ່າຍບາດດຽວແລ້ວຈົບ ເຮົາຈັ່ງໄດ້ແບບວ່າຖຽງເພິ່ນໄດ້ຫັ້ນແຫຼະ ເວົ້າງ່າຍຊະ. ສົມມຸດວ່າມາແລ້ວພາໄປ ຈັກໜ້ອຍບັດຄ່າຖ່າຍຮູບເດີ 800,000 ຈັ່ງ ແມ່ນບໍ່ລະອ້າຍ? ມັນຫຼາຍຢ່າງຫຼາຍແນວເດ້ ມັນຊິຍາກພີ່ນ້ອງເອີຍ. ຝົນກໍຕົກຊຸມື້ເລີຍ ໂອ້ຍ ໂພດໂພ ນອນມ່ວນປານຫຍັງແດ່ເນາະເອີຍເນາະ. ແມ່ນ. ຫາແຕ່ຕື່ນພີ່ນ້ອງເອີຍ ລຸງກໍໄດ້ ຫາແຕ່ລຸກມາມື້ກີ້ນີ້ ລຸກມາ ອອກມາຫານ້ອງນ້ຳເລີຍນີ້. ເອື້ອຍລາວໂທມາມື້ເຊົ້ານີ້ ລາວບອກວ່າໃຫ້ໄປຖາມພໍ່ນ້ອງນ້ຳແດ່ວ່າຊັ້ນນະ ຄອບຄົວເພິ່ນຫັ້ນແຫຼະ ແລ້ວກະດ່ວນໆແດ່ວ່າຊັ້ນ ວ່າເພິ່ນຢາກໃຫ້ເຮັດໃຫ້ມັນແລ້ວມັນທົ່ວນີ້ແຫຼະ. ເອົາ ຊ່ວງອາດຳອັນຖືກລົດຕຳຕອນນັ້ນເດ້ ເອື້ອຍລົງໄປ ຄ່າໃຊ້ຈ່າຍເສຍເອງບໍ່? ເຂົາເສຍເອງ. ອໍ ເຂົາເສຍໃຫ້ ເຂົາເສຍໃຫ້ ຄູ່ກໍລະນີນະເສຍເນາະ. ກໍລະນີ ອໍ ເງິນເຮົາເອງແດ່. ໂດຍ ໂດຍ. ເງິນເຮົາກໍໝົດ 4 ລ້ານແດ່. ມັນເວົ້າງ່າຍໆຊະພີ່ນ້ອງເອີຍ ແບບວ່າຄືສິ່ງແລກນະ ບາງເທື່ອນະ ເຮົາບໍ່ມີສຳມະໂນຄົວ ດີບໍ່ດີໂຮງໝໍເຂົາເຈົ້າບໍ່ຢາກຮັບຊ້ຳ. ແມ່ນ. ເພິ່ນບໍ່ຢາກເອົາໃຈໃສ່ຊ້ຳນະ ແບບວ່າເພິ່ນ ຍົກຕົວຢ່າງຊະ ພີ່ນ້ອງຄົນຫວຽດນາມມາແຫຼະ ຕອນນັ້ນລຸງພາສາວສັ້ນໄປໂຮງໝໍ ໄປຜ່າຕັດນິ້ວໄຂຫຼັງ ຫວຽດໄປຕີກັນ ຕີຫວຽດຕໍ່ຫວຽດແຫຼະ ຕີກັນ ເຂົ້າໂຮງໝໍຮ້ອງກວກໆຢູ່ ເຂົາເຈົ້າບໍ່ສົນໃຈ ເພາະວ່າເຂົາເຈົ້າວ່າເຮັດເອງ ແລ້ວເຂົາເຈົ້າບໍ່ແມ່ນຄົນລາວເດ້ ເຂົາເຈົ້າກັບແບບວ່າເຂົາເຈົ້າແບບວ່າຮ້ອງກວກໆຢູ່ ແລ້ວກໍເພິ່ນບອກວ່າເພິ່ນບໍ່ມີອັນນີ້ ເວົ້າງ່າຍວ່າຄັນມີເງິນວາງນະ ເພິ່ນເຮັດໃຫ້ ເພາະວ່າເຮົາເປັນຄົນ ເວົ້າງ່າຍວ່າຕ່າງຊາດນັ້ນແຫຼະ ເພິ່ນກໍຕ້ອງຢາກໄດ້ຮັບປະກັນກ່ອນ ພີ່ນ້ອງເອີຍ ເວົ້າງ່າຍຊະ ຕ້ອງຮັບປະກັນກ່ອນ. ໄປໂລດນະ ໄປຫຼິ້ນນ້ຳພຸ້ນໄປ ໂອ້ ຫຼິ້ນນ້ຳຝົນພຸ້ນເດີຫຼ້າເດີ. 10 ຄົນຕິອ້າຍ? ໂດຍ. 10 ຄົນພໍດີເນາະ ກະຊິໜ້າຈະບໍ່ເກີນ 5 ລ້ານດອກມັ້ງ ພີ່ນ້ອງເອີຍ ຄັນວ່ານີ້ນະ ແຕ່ວ່າເພື່ອເພິ່ນແລ່ນເພິ່ນຫຍັງກະຊິອັນວ່າແພງຄັກ. ຫິ້ວຫຍັງກໍມາເມື່ອກີ້ນີ້ ໜັງສະເພາະ. ແມ່ນ. ໜັງງົວ ເອື້ອຍພາໄປວຽກ. ມື້ນີ້ກໍໄປຂາຍເຄື່ອງບໍ່? ບໍ່ ຢູ່ເຮືອນ ແຕ່ຜູ້ເອື້ອຍລົງເລີຍຊິພາ. ມື້ອື່ນນະຊິໄປ ຄັນມີໜໍ່ໄມ້ໄປ. ຄັນມີໜໍ່ໄມ້ນະໄປເນາະ. ເຈັບຕີນເຈັບແອວ. ເມື່ອວານນີ້ໂຕເຮັດຍັງບໍ່ໄດ້ໄປຂາຍໄປຊະນະມື້ນີ້? ຍັງບໍ່ໄດ້ໄປຂາຍ. ກຳໄລໜ້ອຍດຽວເດ້ ມັນໄດ້ບໍ່ຫຼາຍ. ໂດຍ. ເວົ້າງ່າຍໄປກໍບໍ່ຄຸ້ມເນາະ. ແມ່ນ. ມີແຕ່ວ່າເປັນມື້ອື່ນພຸ້ນແຫຼະເນາະເຮີ້ຍ. ຝົນຕົກຊິໃຜຊິໄປຫາໜໍ່ໄມ້ແບບນີ້ນະ ມີແຕ່ເຂົານອນຫົ່ມຜ້າຫົ່ມຢູ່ເຮືອນນັ້ນແຫຼະ ບໍ່ຕິເພິ່ນຕິໂຕແລ້ວເຮີ້ຍ. ໃນບ້ານເພິ່ນຢູ່ຢູ່ບໍ່ ຊ່າງອ້າຍ ຄິດວ່າເພິ່ນຢູ່ບໍ່? ຢູ່ ຢູ່ເນາະ ມີແຕ່ວ່າຄັນເພິ່ນຕົກລົງເຮັດນະ ມີແຕ່ວ່າເຮົາໄປຂໍໃຫ້ລາຍເຊັນເພິ່ນ ໃບຢັ້ງຢືນຈາກເພິ່ນນັ້ນແຫຼະ. ມັນຕ້ອງໄດ້ໃບຢັ້ງຢືນຈາກເພິ່ນ ແລ້ວເຮົາກໍຈະຂຶ້ນໄປ ໃນເມືອງເຊໂປນນີ້ເຮັດໄດ້ບໍ່ ສຳມະໂນຄົວ? ໄດ້ ໄດ້ເດ້ເນາະ. ໄດ້ ເພາະວ່າໃບສຳມະໂນຄົວນີ້ມັນເຮັດໃນເມືອງ ພີ່ນ້ອງເອີຍ. ຄັນບັດປະຊາຊົນມັນຕ້ອງລົງເຮັດຢູ່ຫຼັກ 8. ໂອ້ ລືມໄປ ຕອນນີ້ນະເຮັດຢູ່ເມືອງໃຜເມືອງມັນ. ພໍດີແລ້ວໄປເຮັດໃບສຳມະໂນຄົວ ເຮັດບັດປະຊາຊົນເລີຍ. ມີຢູ່ບໍ່ໂຕບັດປະຊາຊົນ? ບໍ່ມີ ບໍ່ມີ. ມີບັດປະຊາຊົນນະ ມັນໄປໃສມາໃສມັນຈະງ່າຍ. ເກີດອຸບັດຕິເຫດຫຍັງ ກໍສົມມຸດວ່າ ອັນນີ້ເຂົາກໍຈົກໃນກະເປົາເຫັນໂລດ. ແລ້ວບາງເທື່ອເຮົາສະຫຼົບອີ່ຫຍັງຊີ້ ບາງເທື່ອມັນກໍບໍ່ໄດ້ຍາກ ພີ່ນ້ອງເອີຍ. ບາງເທື່ອແບບສົມມຸດວ່າມັນເປັນຫັ້ນເປັນນີ້ ເວົ້າຂໍໂທດນຳເນາະ ບາງເທື່ອການເດີນທາງມັນເວົ້າບໍ່ໄດ້ເດ້ເຮີ້ຍ. ມັນຈະງ່າຍຕໍ່ການໃຊ້ຊີວິດຂອງເຮົາແຫຼະ. ບາງເທື່ອແຫຼະ ມັນຈະເປັນໃນລຸ້ນມາກະ ມັນມີການຮັບຮອງ ພີ່ນ້ອງ ໄປໂຮງແພດໂຮງໝໍ ເພິ່ນກະເອົາໃຈໃສ່ເຮົາແດ່ ແລ້ວກະໜຶ່ງມາກະໄດ້ຄ່າສ່ວນລົດຫຼາຍ. ບາງເທື່ອເພິ່ນກະຊ່ອຍເລີຍເຄິ່ງນະ ເວົ້າງ່າຍໆຊະ. ນອກເໜືອຢາໂຕໃດທີ່ມັນບໍ່ມີໃນໂຮງໝໍ ແລ້ວເຮົາອອກໄປຊື້ຢູ່ຮ້ານຢາຂ້າງນອກນະ ແບບນັ້ນນະ ຈັ່ງໄດ້ຈ່າຍເງິນເອງ. ຄັນຢູ່ໃນໂຮງໝໍນະ ເບີກຈ່າຍຢູ່ໃນຫັ້ນທຸກຢ່າງ ເພິ່ນຈະຂຽນບິນມາໃຫ້ເຮົາເບິດທຸກຢ່າງຫັ້ນແຫຼະ. ໄປຮັບເທື່ອໜຶ່ງເທື່ອລ້ານສອງລ້ານກະ ເພິ່ນກໍບໍ່ໄດ້ອອກໃຫ້ເຮົາ ແລ້ວເພິ່ນກໍເອົາບິນໂຕນັ້ນໄປຍື່ນໃຫ້ທາງກະຊວງສາທາລະນະສຸກຂອງລາວເຮົານີ້ ເພິ່ນກໍຊິໄປຄິດເງິນກັນເອງຫັ້ນແຫຼະ. ໂຕນີ້ນະ ລັດຖະບານກໍຖືວ່າດີຫຼາຍ ຊຸມື້ນີ້ເພິ່ນຊ່ອຍຫຼາຍ. ບາງຄົນນະບໍ່ຮູ້ຈັກວ່າເປັນແນວນັ້ນແນວນີ້ນະ ພີ່ນ້ອງ ມີແຕ່ວ່າໄປໂຮງໝໍເສຍເອງ. ບາງເທື່ອໂຕເອງບໍ່ມີສຳມະໂນຄົວ ກໍໄປກໍຕ້ອງໄດ້ເສຍເອງນະ ເພາະວ່າເພິ່ນ ເອົາ ໃຜຊິມາຮັບຮອງເຮົາເນາະ ອ້າຍເນາະ. ແມ່ນ ເຈົ້າວ່າເຈົ້າເປັນຄົນລາວຢູ່ ເກີດບ້ານນັ້ນບ້ານນີ້ກໍຈິງ ແຕ່ວ່າເຮົາບໍ່ມີສຳມະໂນຄົວ ບໍ່ມີໃບຢືນຢັນ ເວົ້າງ່າຍວ່າຕົວເລກທາງກົດໝາຍເພິ່ນບໍ່ໄດ້ອອກໃຫ້ເຮົາແຫຼະ ເຮົາສາມາດເວົ້າຫຍັງບໍ່ໄດ້. ເວົ້າງ່າຍວ່າ ເວົ້າງ່າຍເພິ່ນບໍ່ຢາກຮັບຜິດຊອບເຮົາແຫຼະກໍແລ້ວຫັ້ນນະ. ຄັນມີແບບນີ້ນະ ເຮົາໄປຖິ້ມໃຫ້ແລ້ວ ໄປເຮັດບັດຂຽວຮຽບຮ້ອຍ ພີ່ນ້ອງເອີຍ ເອົາບັດຂຽວໄປຍື່ນເອົາ ຍື່ນເອົາໂລດ ຢາມັນບໍ່ໄດ້ຍາກ. ເພາະວ່າຍົກຕົວຢ່າງນະ ຄືລຸງພາສາວສັ້ນໄປຜ່າຕັດຕອນນັ້ນນັ້ນ ເພາະວ່າມັນຊິເບິດຫຼາຍ ໜຶ່ງມາຄ່າຫ້ອງ ແລ້ວກໍສອງມາກະສາວສັ້ນລາວເປັນແຮງ ເຮົາກໍລັດຄິວ ພີ່ນ້ອງເອີຍ ລັດຄິວກະເວົ້າງ່າຍໆ ກະໃສ່ຊອງໃຫ້ແພດໃຫ້ໝໍ ໃຫ້ເຄື່ອງໄມ້ເຄື່ອງມືເພິ່ນ ປະມານຢູ່ 10 ປາຍລ້ານ. ເພາະວ່າຄັນບໍ່ລັດຄິວນີ້ມັນດົນເດ້ ບ້ານເຮົາກະ ເພາະວ່າແຕ່ລະຄົນກະເປັນຄືກັນຫັ້ນນະ ເປັນແຕ່ລະຄົນເປັນຄືກັນ ເພື່ອຊິຮອດຄິວເຮົາ ມີແຕ່ວ່າຄືສົມມຸດວ່າໝໍມື້ໜຶ່ງນີ້ເພິ່ນຜ່າຕັດສອງເຄສຊີ້ນະພີ່ນ້ອງ ແລ້ວເຄສທີສາມນີ້ເຮົາຕ້ອງພິເສດເອົາ ຄືສາວສັ້ນກໍໄດ້ເຄສທີສາມມື້ນັ້ນນະ ມື້ວັນສຸກນີ້ແຫຼະ ລຸງຈຳໄດ້ຢູ່ ວັນສຸກພາສາວສັ້ນໄປຜ່າຕັດ ເພິ່ນຜ່າຕັດສອງເຄສແລ້ວ ຜ່າຕັດຕາມລະບຽບຂອງເພິ່ນນັ້ນແຫຼະ ແຕ່ເຮົາຢາກຊື້ເວລາເພິ່ນ ຊື້ເວລາເພິ່ນໃຫ້ເພິ່ນມາຜ່າຕັດຂອງສາວສັ້ນ ກໍໃຫ້ເຄື່ອງໄມ້ເຄື່ອງມືເພິ່ນ ເພິ່ນກໍບໍ່ໄດ້ຢາກໄດ້ຫຼາຍປານນັ້ນດອກ ແຕ່ວ່າໃຫ້ລາວດູແລຖ້າອອກມາຈາກໂຮງໝໍ ກໍເບິດຫຼາຍຕອນນັ້ນກໍໄດ້ ແຕ່ວ່າສາວສັ້ນລາວກໍມີສຳມະໂນຄົວຕົວເລກ ມີອັນນີ້ກໍເພິ່ນກໍຊ່ອຍຢູ່ ແຕ່ວ່າມັນກໍຍັງການພັກຟື້ນ ເຮົາບັດຢູ່ຫ້ອງພິເສດຄືນໜຶ່ງກໍ 300,000 ກວ່າ ຄັນວ່າໄປຢູ່ຫ້ອງທຳມະດາກໍຊິບໍ່ເບິດຫຼາຍດອກ ເພາະວ່າຢູ່ເດືອນປາຍຕອນນັ້ນນະ. ເລື່ອງເຈັບເປັນເອັນອຸ່ນນີ້ກໍເວລາມັນມາກໍ ໂອ້ ພີ່ນ້ອງເອີຍ ເບິດລົດເບິດລາງ ເບິດເຮືອນເບິດຊານກໍມີເນາະເອື້ອຍເນາະ. ຍັງໄຄຢູ່ເດ້ເອື້ອຍ ຊ່ວງນີ້ຍັງວ່າບໍ່ຄ່ອຍເຈັບປານໃດເນາະ. ຍັງໄຄຢູ່ເດ້. ເອື້ອຍກິນຢາຢູ່ບໍ່ ຫຼືວ່າບໍ່ໄດ້ກິນ? ມັນເວລາມັນບໍ່ຢາກເປັນກໍບໍ່ເປັນເນາະ. ຕອນມັນມຶນ ຄັນເວົ້າຫຍັງກໍເຮັດວຽກໜັກກໍມັນມຶນໂລດ. ເວົ້າງ່າຍວ່າມັນມຶນນີ້ຄືມັນກຳເລີບ ພີ່ນ້ອງເອີຍ ມັນກຳເລີບ ມັນກັບມາອີກແມ່ນບໍ່? ໄປຮູດເຂົ້າໄຮ່ເຂົ້າຫຍັງຊີ້ກໍເຈັບບໍ່ເອື້ອຍ? ເຈັບ ເຈັບໜັກ ແບບວ່າເຮົາໃສ່ກະຢາງໃນແອວ ແບບວ່າມັນຮັດແອວຫັ້ນນະ. ຝົນຕົກລິນແຫຼະ ຫາວນອນເລື້ອຍເນາະເນາະ. ແມ່ນ ປາກກວ້າງຢູ່ເລື້ອຍໆເນາະ. ແມ່ນ ບໍ່ແມ່ນຄຸຍຜູ້ບ່າວເລິກບໍ່ຈັກດອກມື້ຄືນນີ້ບໍ່? ບໍ່ ບໍ່ໄດ້ຄຸຍ. ຜູ້ວ່າມາເອີ້ນ ຈະວ່ານັ່ງ ມານັ່ງຄຸຍຜູ້ວ່າຈົນແຈ້ງບໍ່ຈັກອັນນີ້. ໂອ້ ເຮັດແຕ່ໜໍ່ໄມ້ນັ້ນແຫຼະຈົນແຈ້ງ ບໍ່ມີ. ເຮັດແຕ່ໜໍ່ໄມ້ຈົນແຈ້ງເນາະ. ໂດຍ ດີແລ້ວ ດີແລ້ວ ຊ່ອຍພໍ່ແມ່ຫາທຳມາຫາກິນ ໃຄກວ່າຢູ່ຊື່ໆເນາະເອື້ອຍເນາະ. ອ້າວ ມັນກໍເອົາໄດ້ແຕ່ໜ້ານີ້ແຫຼະແມ່ນບໍ່ລະ? ໂດຍ ຄັນວ່າເລີຍໜ້ານີ້ໄປ ກັນໜ້າແລ້ງມາກໍຊິມີຫຍັງບັດທີນີ້ນະ. ເຮັດຫຍັງເປັນ? ມີແຕ່ໄປຫາໃສ່ຫຍ້າ ໄປຫາຮັບຈ້າງເຂົາ ຮັບຈ້າງໃສ່ປຸຍໃຫ້ຈີນບໍ? ບໍ່ ໄປຫຸດເຂົ້າເຂົາ ໄປຫຸດເຂົ້າ. ໂດຍ ເພິ່ນກໍຈ້າງບໍ່ນາງຫຸດເຂົ້າ? ເຂົາຈ້າງ. ມື້ເທົ່າໃດນາງ? ມື້ລະແສນ. ມື້ລະແສນ. ໂດຍ. ມື້ລະແສນກີບ. ປີກາຍນີ້ບໍ່ມີແລ້ວ ມີແຕ່ຮັບຈ້າງເຂົາ. ໂດຍ ໂດຍ ປີກາຍນີ້ນະ ຄືເຮົາບໍ່ມີລົດໄປຂາຍໜໍ່ໄມ້ ກໍຕ້ອງ ຄືເຮົາບໍ່ມີລົດໄປແຫຼະ ຄືຫາຮັບຈ້າງໝູ່ ບໍ່ຊັ້ນກໍຫາໜໍ່ໄມ້ມາຂາຍໃຫ້ໝູ່. ແມ່ນ. ປີນີ້ນີ້ເປັນນາຍທຶນຮັບຊື້ເອງເລີຍເນາະ ປີນີ້ເນາະ ນາຍທຶນຮັບຊື້ເອງ ຂາຍເອງເລີຍປີນີ້. ດີແລ້ວ ດີແລ້ວ ເວລາເຮົາຫາໄດ້ ເຮົາກໍຫາເອົາຫັ້ນແຫຼະ ມັນໄຄກວ່າຢູ່ຊື່ໆເນາະ ເນາະ. ສົມມຸດວ່າຊື້ກິໂລລະ 4000 ນີ້ ມາເຮັດໄດ້ຈັກຖົງ ອ້າຍ ຂໍຢາກຖາມ? ກໍປະມານເອົາ ຄືວ່າແຫຼະ ນີ້ກໍໄດ້ສອງສາມຖົງ. ໂຕເປັນຫຍັງນີ້ ຫື? ຍຸງມາຊ້ຳເປັນຫຍັງອັນນີ້? ບໍ່ ສາມເທື່ອສີ່ເທື່ອແລ້ວມື້ນີ້. ເອົ້າ ຕໍ່ໄດ້ປະມານຈັກຖົງ? ປະມານສີ່ຫ້າຖົງນັ້ນແຫຼະ. ໂລໜຶ່ງນະ ສີ່ຫ້າຖົງ ກໍຄັນສົມມຸດວ່າຂາຍຖົງໜຶ່ງໄດ້ 10000 ນີ້ກໍໄດ້ກຳໄລຫຼາຍເຕີບ ພີ່ນ້ອງເອີຍ. ແຕ່ວ່າມັນກໍບໍ່ແມ່ນວ່າອັນນີ້ດອກ ບາງຄົນວ່າຊື້ມາຖືກ ຄືຂາຍໄດ້ຫຼາຍ ຫຼາຍເຕີບ ແພງເຕີບ. ໜຶ່ງມາເຮົາມາຕົ້ມ ມາລວກ ມາປອກ ມາໂນ່ນນີ້ນັ້ນ ມາກຳຈັດຂອງທີ່ມັນບໍ່ສວຍບໍ່ງາມອອກ ເຮົາຫັ່ນເຮົາແປງອີກໜ້ອຍເນາະ ເພື່ອໃຫ້ມັນງາມເນາະ ມັນກໍຫາຍໄປໃນຫັ້ນອີກ ອັນວ່ານ້ຳໜັກມັນນະ ພີ່ນ້ອງເອີຍ. ແລ້ວກໍ ໂດຍ ກໍຖືວ່າໃຫ້ມັນເປັນກຳໄລນະ ໃຜເຮັດຫຍັງກໍຕາມແຕ່ ຄັນບໍ່ເປັນກຳໄລກໍບໍ່ມີໃຜຢາກໃຫ້ເຮັດດອກ ພີ່ນ້ອງເອີຍເນາະ. ເວົ້າງ່າຍໆວ່າໄປເທື່ອໜຶ່ງນີ້ໄດ້ເທື່ອເທົ່າໃດອ້າຍ ກຳໄລ? ຂໍຢາກຖາມ. ໄດ້ແຕ່ແສນໜຶ່ງ ຄ່ານ້ຳມັນລົດນັ້ນແຫຼະ ໄດ້ປະມານແສນ ສອງສາມແສນ. ໄດ້ແຕ່ຄ່ານ້ຳມັນລົດນັ້ນນະ. ເວົ້າງ່າຍວ່າເຫຼືອຄ່ານ້ຳມັນລົດ ພໍໄດ້ຊື້ຢູ່ຊື້ກິນເລັກໆນ້ອຍໆ. ແມ່ນ. ໂດຍ ເບິດຍາມນີ້ໄປນີ້ກໍ ເບິດໜໍ່ໄມ້ໄປນີ້ກໍຄືຮັບຈ້າງຫຸດເຂົ້າບາດນີ້. ແມ່ນ. ແມ່ນ ຫຸດເຂົ້າ ກົ່ນມັນໝູ່ອີກ ກົ່ນມັນ ຮັບຈ້າງກົ່ນມັນເນາະ. ແມ່ນ. ມີຜູ້ດຽວ ພີ່ນ້ອງເອີຍ ມາເຮືອນນີ້ບໍ່ຄ່ອຍເຫັນໜ້າ ຜູ້ຂາເປໆນະ. ໄປແລ້ວບໍ່ມື້ນີ້ກະ? ໄປ ໄປແລ້ວ ໄປແລ້ວ ໄປຫາໜໍ່ໄມ້. ໂອ້ ຝົນຕົກກໍໄປ ໂອ້ຍ ສຸດຍອດເລີຍ. ຄັນລາວຂາບໍ່ເປ ຈັກວ່າລາວໄດ້ເມຍແລ້ວຈັກເນາະ. ແຕ່ວ່າຍອມຮັບອີ່ຫຼີ ດຸອີ່ຫຼີ ພີ່ນ້ອງເອີຍ ດຳ ຍອມຮັບເລີຍວ່າມາແຕ່ລະເທື່ອນີ້ ແຕ່ກີ້ນະຄິດວ່ານ້ອງນ້ຳດຸແລ້ວ ແຕ່ກີ້ນະ. ແຕ່ກີ້ນະວ່ານ້ອງນ້ຳດຸແລ້ວ ບັດນີ້ອາດຳປ່ຽນຈາກອາດຳ ບາດທີນີ້ນະ. ອັນນີ້ແຕ່ກີ້ມາບໍ່ເຫັນໜ້າ ມາບໍ່ເຫັນໜ້າ ບໍ່ແມ່ນຫຍັງນະ ລີ້ ພີ່ນ້ອງເອີຍ. ມາສົມມຸດວ່າເຫັນທັງຊຸມລຸງມາຢູ່ເຮືອນນີ້ປຸບນີ້ ປຸບ ໄປລີ້ຢູ່ເຮືອນປ້າພຸ້ນ ເຫັນໜ້າຈັ່ງໃດ. ແຕ່ກີ້ເປັນຫຍັງເຮີ້ຍ ເຮົາຖາມອີ່ຫຼີ ແຕ່ກີ້ເປັນຫຍັງ? ຢ້ານ. ຢ້ານ? ໂດຍ. ຢ້ານເຮົາຄຸບນີ້ບໍ່? ບໍ່ ບໍ່ຮູ້ເວົ້າພາສາລາວ. ກໍນຶກວ່າຢ້ານເຮົາຄຸບ ບໍ່ວ່າເຮົາຊິຄຸບຄົນງ່າຍປານນັ້ນເນາະ. ຄັນສົມມຸດວ່າຖ່າຍເຈົ້າແຕ່ແລກໆ ແຕ່ກີ້ເຈົ້າວ່າບໍ່ໄດ້ຢູ່ເຮືອນເຊນັ້ນມາຮອດ 2 ປີບໍ່ຈັກ ເຈົ້າວ່າໄລ່ແຕ່ເຫິງແລ້ວບໍ່ຈັກເນາະ. ແມ່ນ. ບໍ່ແມ່ນຫຍັງພີ່ນ້ອງເອີຍ ຮູ້ຈັກກັບຄອບຄົວຂອງອ້າຍກັບເອື້ອຍແລ້ວນີ້ມາແຕ່ເຫິງແລ້ວ ຕັ້ງແຕ່ອາດຳຖືກລົດຊົນ. ຜ່ານມາຈັກປີແລ້ວອ້າຍ? ຮອດວ່າ 2-3 ປີ? 2 ປີແລ້ວ. 2 ປີກວ່າເນາະ. ຕອນນັ້ນອາດຳຍັງທັນໄດ້ເຊົາ ອັນວ່າຍ່າງກະເພັບກະເພັບຊ້ຳ ພີ່ນ້ອງເອີຍ ຕອນນັ້ນນະ. ຕອນນີ້ຈົນວ່າລາວໄປໄດ້ມາໄດ້. ຕອນແລກຄິດວ່າລາວຊິຍ່າງບໍ່ໄດ້ຊ້ຳເນາະເອື້ອຍເນາະ. ບໍ່ໄດ້ຄິດວ່າລາວຊິຍ່າງໄດ້ ຖືວ່າລາວຍັງມີບຸນຫຼາຍຢູ່ເດ້ ລາວຍັງຍ່າງໄດ້ຢູ່. ເອົາ ມີແຕ່ວ່າຕາມນັ້ນເດີອ້າຍເດີ. ມີແຕ່ວ່າອ້າຍໄປຖາມໃຫ້ເຮົາແດ່ ແລ້ວກໍມື້ແລງນີ້ເຮົາຊິແວະເຂົ້າມາອີກເທື່ອໜຶ່ງ. ເຮົາຊິຖາມ ແຕ່ຄັນວ່ານັ້ນເຮົາຊິໂທບອກເອື້ອຍລາວເລີຍ ເພາະມັນຊິເປັນຍາມມື້ເຊົ້າຂອງບ້ານເພິ່ນຢູ່ພຸ້ນ. ໄປຖາມຢູ່ນີ້ເລີຍບໍ່? ໂດຍ ຖາມມື້ນີ້ເລີຍ ຖາມມື້ນີ້ເລີຍ. ມື້ແລງນີ້ເຮົາຊິເຂົ້າມາແລ້ວເຮົາຊິຖາມໄດ້ຄຳຕອບ ແລ້ວເຮົາຊິໂທບອກເອື້ອຍລາວເລີຍວ່າມັນມູນລະຄ່າເທົ່າໃດເທົ່າໃດ ແລ້ວເຮົາຊິໄດ້ໃຫ້ເອື້ອຍລາວໂອນເງິນມາ ແລ້ວກໍຊິມາມອບໃຫ້ຊຸມອ້າຍຊຸມເອື້ອຍ ໃຫ້ໄປຈັດການໃຫ້ເຮັດຮຽບຮ້ອຍເລີຍ ເພາະວ່າອັນນີ້ມັນສຳຄັນ ພີ່ນ້ອງເອີຍ ເວົ້າງ່າຍໆຊະ ມັນສຳຄັນຕໍ່ລູກຕໍ່ເຕົ້າເຮົາແຫຼະ. ບາງເທື່ອຢູ່ກັນ 10 ຄົນນີ້ ບໍ່ຮູ້ວ່າໃຜຊິເຈັບເປັນເອັນອຸ່ນມື້ໃດໄດ໋ ແມ່ນບໍ່ລະ? ແມ່ນ. ເຂົ້າປ່າຊຸມື້ຊຸມື້ ຍຸງລາຍກົ້ນປ່ອງກັດຊຸມື້ຊຸມື້ ເປັນໄຂ້ເລືອດອອກກັນກໍຍາກອີກແຫຼະ. ໂດຍ. ໂອ້ຍ ພີ່ນ້ອງ ກໍໄປນອນໂຮງໝໍ ບໍ່ມີເງິນແຮງຊ້ຳເດ້ ເພິ່ນວ່າ. ອັນນີ້ໃຄແນ່ ເຮົາໄປນອນໂຮງໝໍ ເພິ່ນຍັງອອກໃຫ້ ເວົ້າງ່າຍວ່າເສຍຄ່າອີ່ຫຍັງ ຄ່າເງິນເອກະສານລ່າມ 10-20 ພັນນີ້ ກໍເອົາຫືດເອົາຢາ ກໍບໍ່ໄດ້ຖືວ່າແພງ 60 80 ຄັນວ່າສູງສຸດກໍໄດ້ເນາະ. ມີແຕ່ວ່າຕາມນັ້ນແຫຼະ ມີແຕ່ວ່າອ້າຍ ອັນ ໄປຖາມມາໃຫ້ເຮົາ ດຽວແລງເຮົາຊິມາ ອັນ ຖາມອີກເທື່ອໜຶ່ງວ່າຕົກລົງມັນຊິເຮັດໄດ້ບໍ່ ບໍ່ໄດ້ບໍ່ຫັ້ນນະ. ແຕ່ວ່າໜ້າຈະໄດ້ເນາະ ອ້າຍເນາະ. ໄດ້ເນາະ ປະມານເທົ່າໃດຍັງບໍ່ຮູ້ພີ່ນ້ອງເອີຍ. ມີແຕ່ວ່າຖ້າຟັງຄຳຕອບຈາກອ້າຍລາວ ອ້າຍຕ້ອງແຈ້ງໝົດທຸກຢ່າງເດີ. ໂດຍ. ອ້າຍຕ້ອງແຈ້ງເບິດທຸກຢ່າງວ່າ ເລື່ອງລູກເລື່ອງເຕົ້າເລື່ອງອັນນີ້ ອ້າຍແຕ່ວ່າເພິ່ນຕ້ອງຖາມຫາຢູ່ແລ້ວ ເລື່ອງໃບຢັ້ງຢືນອີ່ຫຍັງຊີ້ນະ. ມີແຕ່ວ່າໃຫ້ເພິ່ນ ເປັນໄປໄດ້ກໍໃຫ້ເພິ່ນຂຽນໃຫ້ເຮົາ ໃບຢັ້ງຢືນທຸກຢ່າງເບິດເລີຍແຫຼະ. ໃນບ້ານນະ ຢັ້ງຢືນກໍມີພາຍໃນບ້ານ ລູກບ້ານ ບກສ ກຸ່ມນັ້ນແຫຼະ ທຳມານີ້ກໍໄດ້ເນາະ. ກິນເຂົ້າກັບຫຍັງເລີຍມື້? ກິນເຂົ້າກັບໜໍ່ໄມ້ມື້ເຊົ້ານີ້ ຕອນທ່ຽງຍັງບໍ່ທັນກິນ. ຍັງບໍ່ທັນໄດ້ກິນ. ລຸງຊື້ປາດຸກມາແຕ່ມື້ວານນີ້ ລືມ ພີ່ນ້ອງເອີຍ ຕາຍໄປແລ້ວ. ເອີຍ ເອົາ ໂອເຄ ຈັ່ງນັ້ນກີ້ນີ້ກໍຂອບບຸນຂອບຄຸນຫຼາຍໆເດີ ຢູ່ດີມີແຮງ ສະບາຍດີເດີ ພີ່ນ້ອງເດີ. ໂດຍ ຝົນຕົກລິນ. ເອົາ ນອນ ໄອ້ນ້ຳເອີຍ ໄປນອນນາງ ຮອດເວລາແລ້ວບໍ່ຈັກ. ຕົກກະຕົກພິລຶກພິລ່ຳ ພີ່ນ້ອງເອີຍ ບໍ່ໄດ້ຢຸດໄດ້ຢ່ອນ. ຝົນກໍໄດ້ເນາະ ພິລຶກອີ່ຫຼີ. ຊິໄປໃສເປັນມາໃສເປັນ ອັນນີ້ນະ ເປอะເປື້ອນ ພີ່ນ້ອງເອີຍເນາະ. ເອົາ ແນວໃດກໍຕາມແຕ່ເດີ ຈັ່ງໃດກໍກາບຂອບບຸນຂອບຄຸນ ຂອບອົກຂອບໃຈຜູ້ໃຫຍ່ໃຈດີ ແລະ FC ເບິດສູ່ຄູ່ສູ່ຄົນເນາະ ພີ່ນ້ອງເນາະ ແລະກໍເອື້ອຍເພິ່ນທີ່ຕິດຕໍ່ເຂົ້າມາຖາມເລື່ອງສຳມະໂນຄົວຕົວເລກຂອງນ້ອງນ້ຳ ພີ່ນ້ອງເອີຍ. ມີແຕ່ວ່າດຽວໃຫ້ພໍ່ນ້ອງນ້ຳໄປຖາມນາຍບ້ານກ່ອນ ແລ້ວໃຫ້ເພິ່ນມາແຈ້ງອີກເທື່ອໜຶ່ງເນາະ. ເອົາ ສຳລັບຄລິບນີ້ໄປແລ້ວ ພີ່ນ້ອງ ບາຍບາຍ ສະບາຍດີເດີ.